ສະບາຍດີທຸກຄົນເນາະ, ຕອນນີ້ເຮົາຢູ່ໃນຊ່ອງບ້ານນອກ English ເນາະ, ເຊິ່ງວ່າເປັນຊ່ອງທີ່ຈະມາແຊຄວາມຮູ້ເລັກໆນ້ອຍໆທາງດ້ານພາສາອັງກິດໃຫ້ກັບໃຜທີ່ບໍ່ມີເວລາໄປສຶກສາໃນໂຮງຮຽນ ຫຼືວ່າບໍ່ມີງົບພຽງພໍ ແລະ ແຕ່ວ່າມີຄວາມພະຍາຍາມ ມີຄວາມມັກເຫຼືອເກີນ ຢາກຮຽນພາສາອັງກິດເນາະ. ແຕ່ວ່າເຮົາສາມາດຮຽນດ້ວຍຕົວເອງໄດ້ແລ້ວເນາະ, ຕອນນີ້ມີບົດຮຽນຫຼາຍເລີຍໃຫ້ເຈົ້າສາມາດໄດ້ຮຽນໄດ້ເນາະ, ເຊິ່ງວ່າຄລິບນີ້ທາງຊ່ອງເຮົາຈະນຳສະເໜີກ່ຽວກັບການບອກເວລາເປັນພາສາອັງກິດເນາະ. ສົມມຸດວ່າເຮົາຍ່າງໄປແລ້ວເຈີຝຣັ່ງ, ຝຣັ່ງບໍ່ມີໂມງລະ ຝຣັ່ງຢາກຮູ້ໂມງວ່າຕອນນີ້ຫັ້ນຈັກໂມງແລ້ວ, ລາວຖາມເຈົ້າວ່າ ເອີ ຕອນນີ້ຫັ້ນຈັກໂມງແລ້ວ? ເຈົ້າກໍມີໂມງ, ຖ້າເຈົ້າບໍ່ຮູ້ຕອບ ມັນອາຍເຂົາເດ້ ແບບ ເອ ບໍ່ຮູ້ເບິ່ງໂມງບໍ ຢ່າງເงี้ຍ. ສະນັ້ນແລ້ວ ເຮົາຈະມາຮຽນກ່ຽວກັບການບອກເວລາຈັ່ງໃດເນາະ, ເຊິ່ງວ່າຄຳຖາມທີ່ຝຣັ່ງມັກໃຊ້ປະຈຳກໍຄື What is the time? ຫຼືວ່າ What time is it? What time is it? ຫຼື What is the time? ເຊິ່ງວ່າສອງປະໂຫຍກນີ້ຈະມີຄວາມໝາຍຄືກັນ ກໍຄືຢາກຮູ້ໂມງຫັ້ນແຫຼະ, ຢາກຮູ້ວ່າຕອນນີ້ຈັກໂມງແລ້ວນະ. ປະມານນັ້ນ ແລະ ເຮົາຊິຕອບຈັ່ງໃດລະບາດນີ້? ໄປເບິ່ງວິທີຕອບກັນເລີຍເນາະ. ສົມມຸດໃນກໍລະນີທີໜຶ່ງ ສົມມຸດເດີ ຕອນນີ້ເປັນຕົວຢ່າງ 5 ໂມງ 5 ນາທີ. 5 ໂມງ 5 ນາທີ ເວົ້າພາສາອັງກິດເຮົາຊິເວົ້າຈັ່ງໃດເນາະບາດນີ້? 5 ໂມງ 5 ນາທີ ຄືຈະຕອບວ່າ ອັນທີໜຶ່ງ ຕອບວ່າ It is 5 minutes past 5. It is 5 minutes past 5. ຫຼືຕອບໃນກໍລະນີທີສອງຄື It is 5 past 5. ສັ້ນກວ່າກໍລະນີທີໜຶ່ງເນາະ. ຍັງມີກໍລະນີທີສາມອີກ ສັ້ນເຂົ້າໄປອີກ ບອກວ່າ It is 5 5. It is 5 5. ສັ້ນບໍ່? ໂອເຄ ສົມມຸດວ່າ ເອົ້າ 5 ໂມງຕອບຈັ່ງຊີ້ ແລ້ວ 6 ໂມງເຮົາຊິຕອບຈັ່ງໃດ? 7 ໂມງເດ ເຮົາຊິຕອບຈັ່ງໃດ? 8 ໂມງ 5 ນາທີເດ ເຮົາຊິຕອບຈັ່ງໃດ? ກໍປ່ຽນ ໃຫ້ເຮົາໄປປ່ຽນທີ່ຄຳວ່າ 5 ຄື 5 ໂມງ ຕົວທຳອິດເນາະ It is 5 ປ່ຽນຄຳວ່າ 5 ເປັນ 6 ບໍ ເປັນ 8 ບໍ ເປັນ 9 ບໍ ກໍປ່ຽນໄປເລີຍເນາະ. ສົມມຸດວ່າ 6 ໂມງ 5 ນາທີ ກໍບອກວ່າ It is 6 minutes past 5 ຫຼືວ່າ It is 6 5 ສັ້ນໆ ງ່າຍໆ. ໂອເຄ ໄປເບິ່ງກໍລະນີຕໍ່ໄປກັນເລີຍເນາະ. ກໍລະນີຕໍ່ໄປຄື ຕົວຢ່າງ 5 ໂມງປາຍ 15 5 ໂມງປາຍ 15 ເຮົາຈະເວົ້າຈັ່ງໃດ? ນີ້ ຕອບວ່າ It is a quarter past 5. It is a quarter past 5 ແປວ່າ 5 ໂມງປາຍ 15 ແຕ່ຍັງມີທີ່ສັ້ນກວ່ານັ້ນອີກ ບອກວ່າ It is 5:15 ບອກຕາມຕົວເລກໄປເລີຍວ່າ 5 ໂມງປາຍ 15 ເດີ It is 5:15 ເນາະ ສັ້ນກວ່າໂຕທຳອິດ. ກໍລະນີຕໍ່ໄປ 5 ໂມງປາຍ 40 ຫຼືວ່າ 6 ໂມງຍັງ 20 ເຮົາຊິຕອບຈັ່ງໃດບາດນີ້? ໃນກໍລະນີທີ່ມັນຍັງ ງ່າຍໆ ຄືບອກໄປເລີຍ It is 20 minutes to 6. It is 20 minutes to 6 ຄືຍັງອີກ 20 ນາທີກໍຮອດ 6 ໂມງແລ້ວອ້າຍ ປະມານນີ້. ອີກ 20 ນາທີກໍຮອດ 6 ໂມງແລ້ວ ຄືພາສາລາວກໍຄື 6 ໂມງຍັງ 20 ນາທີນັ້ນແຫຼະ. ອັນນັ້ນຈະບອກວ່າຕາມຕົວເລກເລີຍກໍຄື It is 20 to 6. It is 20 to 6. ອີກ 20 ນາທີກະຄືກັນເນາະ ແຕ່ໃຫ້ຕັດຄຳວ່າ minutes ອອກ. ກໍລະນີທີສາມຄື ບອກຕາມຕົວເລກໄປເລີຍ It is 5:40. It is 5:40. ກໍລະນີຕໍ່ໄປ 5:45 ຫຼືວ່າ 6 ໂມງຍັງ 15 ນາທີ ເຮົາຊິຕອບຈັ່ງໃດບາດນີ້? ຕອບວ່າ It is a quarter to six. ອີກ 15 ນາທີກໍຮອດ 6 ໂມງ. ເມື່ອກີ້ອີກ 20 ນາທີຮອດ 6 ໂມງ ບາດນີ້ອີກ 15 ນາທີກໍຮອດ 6 ໂມງ ກໍ It is a quarter to six. ກໍລະນີທີໜຶ່ງເນາະ. ໄປເບິ່ງກໍລະນີທີສອງ ບໍ່ ຕອບແບບທີສອງກໍໄດ້ເນາະ ບອກວ່າ It is 5:45. It is 5:45 ກໍຄືບອກຕາມຕົວເລກຕົວຈິງເລີຍ ບອກວ່າ 5 ໂມງກັບ 45 ນາທີ. Forty ແປວ່າ 40, five ແປວ່າຫ້າ, forty-five ຄື 45 ເນາະ. ຕາມ ບາດນີ້ 12 ໂມງຕົງເປະ ເວລາກິນເຂົ້າ ເວລາພັກຜ່ອນ ພັກທ່ຽງ ຕອບຈັ່ງໃດ? It is 12 o'clock. It is 12 o'clock ຄື 12 ໂມງຕົງເປະ. ແລ້ວສົມມຸດວ່າ 1 ໂມງຕົງເປະ ເຮົາຈະບອກວ່າ It is 1 o'clock. ຕອບວ່າ ສົມມຸດວ່າ 2 ໂມງກໍ It is 2 o'clock. ໄປໄກລະ ມາໂຕທີ່ 12 ໂມງເນາະ. ແລ້ວກໍມີອີກກໍລະນີສອງ ສົມມຸດໃນຕອນສວຍ ເຮົາຕອບວ່າ It is midday ກໍໄດ້ເນາະ. ຕອບວ່າ It is midday ຫຼືໃນຕອນກາງຄືນກໍບອກວ່າ It is midnight. It is midnight ເນາະ. ຈົບບໍ່ ກັບການໃຊ້ ຫຼືວ່າການບອກເວລາເປັນພາສາອັງກິດເນາະ. ໂຕນີ້ຈະ ຖ້າບໍ່ຢາກຈື່ຄຳວ່າ a quarter past to ອີ່ຫຍັງໃຫ້ວຸ່ນວາຍ ກໍໃຫ້ຈື່ ໃຫ້ບອກເປັນຈຳນວນຕົວເລກກັນໄດ້ເລີຍ ແບບວ່າ ຕອນນີ້ຈັກນາທີ ກໍບອກຕາມຕົວເລກຕົວນັ້ນໄປເລີຍ ເຂົາເຂົ້າໃຈເນາະ. ເພາະວ່າສົມມຸດວ່າ 4 ໂມງປາຍ 15 ກໍບອກວ່າ 4:15, 4:15 ເຂົ້າໃຈ. It is 4:15 ເນາະ ງ່າຍໆ ກໍບອກຕາມຕົວເລກທີ່ເຫັນເລີຍ ສະບາຍໆ. ບາດນີ້ເຮົາເບິ່ງການໃຊ້ AM ກັບ PM ເຊິ່ງວ່າມີຫຼາຍໆຄົນທີ່ມັກຈະຫຼົງກັບການໃຊ້ AM ກັບ PM ເຊິ່ງແຕ່ກ່ອນເຮົາກໍເປັນຄົນແບບນັ້ນຄືກັນເນາະ. ແຕ່ຕອນນີ້ເຮົາເຂົ້າໃຈແລ້ວ ເພາະວ່າ AM ມັນຈະໃຊ້ກ່ອນທ່ຽງ ຄື before noon ສ່ວນວ່າ PM ຈະໃຊ້ຫຼັງຈາກຕອນທ່ຽງ ຄື afternoon. ງ່າຍໆເລີຍ A ວ່າກ່ອນ P ຄືຫຼັງ ເທົ່ານັ້ນເອງ. ເອົາ ຈົບໄປແລ້ວເນາະ ກັບການສອນການບອກເວລາເປັນພາສາອັງກິດ. ງ່າຍໆບໍ່? ງ່າຍບໍ່? ກະຕ້ອງຢາກໃຫ້ທຸກຄົນນັ້ນໄປຝຶກ ໄປຝຶກຝົນເນາະ ເວົ້າ ຟັງຕະຫຼອດ ດຽວກະໄດ້. ການຝຶກຝົນຈະເຮັດໃຫ້ເຮົາເກັ່ງຂຶ້ນ ຈັ່ງເຂົາທີ່ວ່າ Practice make you perfect. Don't forget to practice. Remember, practice make you perfect. ໂອເຄ ຈົບເທົ່ານີ້ເນາະ ສຳລັບຄລິບນີ້ຂໍລາໄປກ່ອນເຈົ້າ. ບາຍບາຍ ເຈີກັນຄລິບໃໝ່.